Morning morning ເມນູ today ມາແລ້ວ ເມນູ today ທາຍເບິ່ງວ່າເຮັດຫຍັງ? ວ້າວ ເຫຼືອງບໍ່ພີ່ນ້ອງ? ເຫຼືອງບໍ່? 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 ກຳລັງດາດໝາກແປຊເຮັດແພນເຄັກ ດາດໝາກແປຊເຮັດແພນເຄັກ ໃສ່ ເພາະວ່າບໍ່ຢາກກິນໝາກແປຊອັນສົດໆ ຢາກໃສ່ ດາດໃສ່ເບີໃສ່ເນີຍໜ້ອຍໜຶ່ງ ແພນເຄັກແຊບໆ ນີ້ນະ ຝີມືຄົນບໍ່ມີວຽກ ກິນອ້າງ ກິນອ້າງ ຄິດຮອດ FC ຕື່ນມາຄ່ຳມາບໍ່ເຮັດຫຍັງ ແຕ່ງຢູ່ຄົວກິນພີ່ນ້ອງ ແຕ່ລະມື້ ເຂົ້າຈີ່ກະເມື່ອຍກິນແລ້ວເດ້ ມາເຮັດແພນເຄັກນະ ແຊບໆ ແພນເຄັກ ແພນເຄັກ ອາຫານສຸຂະພາບ ເບີເປັນກ້ອນ ເບີເປັນກ້ອນ ເນີຍເປັນກ້ອນ ພີ່ນ້ອງເອີຍ. Morning morning ເດີ ວານນີ້ຍ່າງຕາມທາງ ຂ້ອຍເຫັນເຫັດດອກບັກໃຫຍ່ ກໍເລີຍຈັດການຖ່າຍຝາກຕ້ອນ FC ຫຼາຍແທ້ຫຼາຍວ່າເຫັດ ບ້ານອື່ນເມືອງອື່ນຕ້ອງຂີ່ລົດຂຶ້ນພູໄປຊອກ ສ່ວນມັນຊິປົ່ງໃຫ້ເພິ່ນເກັບກໍບໍ່ແມ່ນທຳມະດາເນາະ ຖ້າວ່າດິນມັນບໍ່ອຸດົມສົມບູນ ແຕ່ວ່າຢູ່ນີ້ວ່າຊັ້ນ ຈະແມ່ນວ່າເປັນປົ່ງຍ່າງກາຍຊື່ໆ ກະບໍ່ອຶດ. ມື້ນີ້ເຮັດແພນເຄັກ ບໍ່ແມ່ນແພນເຄັກທຳມະດາເດ້ພີ່ນ້ອງ ອູຈູ ໂຊກ່ອນ ໂຊກ່ອນວ່າແພນເຄັກອີ່ຫຍັງມາສີງາມແທ້ ແພນເຄັກຜັກຫົມ ຜັກຫົມນະ ຫອມແຕ່ອັນນັ້ນ ຫອມແຕ່ອັນນັ້ນ ໄປຕະຫຼາດເຫັນຜັກ ເຫັນບໍ່ ພຸ້ນນະ ກໍເລີຍເອົາມາເຮັດແພນເຄັກພີ່ນ້ອງ ພຸ້ນນະ. ບໍ່ຢາກກິນລວກ ບໍ່ຢາກກິນແກງ ບໍ່ຢາກກິນປົ່ນ ແຕ່ວ່າບ້ານນີ້ກິນຜັກດິບເດ້ພີ່ນ້ອງ ເຂົາເຈົ້າເອົາມາຈ້ຳ ຈ້ຳກັບອັນມາໂຍເນສ ແລ້ວກໍຜັກຫົມຝຣັ່ງ ປະສົມກັນເຮັດແພນເຄັກນະ ແຊບໆ ແມ່ນບໍ່ ເອປິນ່າ ມາເຮັດແພນເຄັກ ໃສ່ອັນນັ້ນ ໂຟມາດ ບໍ່ແມ່ນສູດທຳມະດາໃດ໋ ພຸ້ນນະ ໃຫ້ເບິ່ງທາງໃດ ໃສ່ໂຟມາດ ແພນເຄັກເຮລຕີ້ ແຕ່ວ່າມີແຕ່ແນວຕຸ້ຍໆໃສ່ ແລ້ວກະສິ່ງທີ່ກິນກັບກໍຄືນ້ຳເຜິ້ງຕົ້ນໄມ້ ແມໂພຊີຣັບສູດພິເສດ ກັບນ້ອຍໆນີ້ເພິ່ນຈະຂ້ຽວຈົນໃຫ້ມັນເປັນເບີ ເຂົາເອີ້ນວ່າເບີກໍໄດ້ປະ ເອີ້ນວ່າເບີ ເບີຕົ້ນໄມ້ ເບີຕົ້ນໄມ້ນີ້ກິນກັບ ເບີງົວນີ້ແມ່ນເອົາໃສ່ແພນເຄັກພີ່ນ້ອງເອີຍ. ມາແຊບໆນຳກັນນີ້ບໍ່ ແຈກສູດເດ້ນີ້ ແຈກສູດເດ້ນີ້ ມີໃຜມັກເຮັດກິນຄືກັນບໍ່ພີ່ນ້ອງ? ຢູ່ຜູ້ດຽວປານຢູ່ຄົນເປັນຮ້ອຍ ແຕ່ລະມື້ແຕ່ລະວັນແຕ່ລະເດ. ມື້ວານນີ້ກະລາຊານຍາອົບວ່າຊັ້ນ ພັນຍໍແລ້ວກະອົບລາຊານຍາຕໍ່ ອົບລາຊານຍາຕໍ່ ແລ້ວຜົວເອີ້ນກິນເຂົ້າ ເມຍພັດໄປເຫັນປາໄຊມອນ ກໍມາເຮັດລາບປາໄຊມອນ ຄົນຝຣັ່ງເຂົາເອີ້ນທາທາເນາະ. ພຸ້ນນະ ເຫັນບໍ່ ຫອມບໍ່ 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 ວ້າວ ເຫັນບໍ່ ລະມຸນໃນປາກເດ້ພີ່ນ້ອງ ມັນບໍ່ອຶດໝາກໄມ້ ແຕ່ລະມື້ແຕ່ລະວັນແຕ່ລະເດ ຊອກຫາແຕ່ແນວຢູ່ແນວກິນຊະລະວ່າ ເຮັດສູດນັ້ນສູດນີ້ ອັນໃດກໍບໍ່ອຶດ ໄປຕະຫຼາດແລ້ວມັນກໍໄດ້ເບິດທຸກຢ່າງນະ ເຫັນບໍ່ ນີ້ເຫັນບໍ່ ປາ ນີ້ກິນກັບແພນເຄັກ ລາດນ້ຳເຜິ້ງ ໂຮຍນ້ຳເຜິ້ງໃສ່. ມັນກະສຸດຍອດ ມາທັກທາຍສະບາຍດີ ມາລົມກັນ ແຕ່ລະມື້ແຕ່ລະວັນແຕ່ລະເດ ບໍ່ຕ້ອງໄປໃສດອກພີ່ນ້ອງ ແຕ່ງຢູ່ຄົວກິນຢູ່ນີ້ແຫຼະ. ຢາກໄດ້ສູດຫຍັງຄອມເມັນມາໂລດເດີ ເຮັດເປັນເບິດທຸກສູດ. ໃຜຢາກເຮັດໄດ໋ພີ່ນ້ອງ ບັດຍາມຂ້ອຍເຮັດຫັ້ນ ເຮັດຫຍັງບໍ່ເປັນຈັກຢ່າງ ບໍ່ຮູ້ເລື່ອງ ບໍ່ຮູ້ຂີ້ບໍ່ຮູ້ຕົດ. ບັດຍາມຢາກເຮັດ ໂອ້ ສູດໃດກໍເປັນ ແຕ່ນ້ອຍໆແມ່ພາເຮັດເນາະ. ຜູ້ໃດເຫັນບໍ່ ຂະໜົມດອກບົວນະພີ່ນ້ອງ ເຕາະໆໆໆໆ ຂະໜົມຮັງເຜິ້ງບໍ ຂະໜົມດອກບົວ ທີ່ວ່າເຮົາໃສ່ນ້ຳມັນ ແລ້ວເຮົາເຕາະ ເຕາະ ເຕາະ ເອົານ້ຳມັນເຕາະ ເອົາບ່ວງໃສ່ອັນນັ້ນ ຕົ້ນອັນນັ້ນ ອັນກ້ານກ້ວຍນາ ແລ້ວເຮົາເອົາ ເອີ້ນຂະໜົມອີ່ຫຍັງ ແລ້ວເຮົາມັກໃສ່ສີຂຽວກັບໃບເຕີຍ ໃສ່ອີ່ຫຍັງທີ່ວ່າເຮົາເອົານ້ຳມັນໃສ່ ແລ້ວເຮົາເຕາະ ເຕາະ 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 ຈັ່ງຊີ້ນາພີ່ນ້ອງ ເຕາະ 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 ແລ້ວມັນເປັນດອກຫັ້ນນາ ເຂົາເອີ້ນຂະໜົມອີ່ຫຍັງບໍ່ຈື່ເວີຍ ອັດໄວ້ໃຫ້ມັນຫອມ ນັ້ນແຫຼະ ແຕ່ນ້ອຍໆ ແມ່ພາເຮັດພາຂາຍເນາະ ບັນຊອກ ບັນແຊວ ບັນກອກ ບັນກວນ ບັນກວນບໍ່ເຮັດ ເຂົ້າຂຽບ ໂອ້ ວິຊາການຂາຍເຂົ້າຂຽບເດ້ພີ່ນ້ອງເອີຍ ນັ້ນແຫຼະ ແມ່ພາເຮັດເບິດແຕ່ນ້ອຍໆ ບັດໃຫຍ່ພໍໄດ້ ໄອ້ແມ່ເຄິນມາລະເຮັດຫຍັງບໍ່ເປັນຈັກຢ່າງ ໄອ້ແມ່ເຄິນເຮັດແທນເບິດ ບັດນີ້ມາໃຊ້ອາຊີບເກົ່າມູນເກົ່າ Hello healthy for you. ເຫັນບໍ່ ເຫັນບໍ່ແມ່ຍາຍ ເບິ່ງແມ້ ເບິ່ງແມ້ ຄວາມສຸກເລັກໆ ນ້ອຍໆ ກໍໄປເກັບເຫັດ ແຕ່ວ່າມື້ນີ້ຊິບໍ່ເກັບ ຍ່າງໄປທັກທາຍສະບາຍດີເພິ່ນຊື່ໆ ເອົາ ມື້ວານນີ້ກໍເກັບມາ ແລ້ວກໍມື້ເຊົ້ານີ້ກໍໄປຫວ່ານລົງເປັນເຊື້ອແລ້ວເດ້ ຫວ່ານລົງແກ່ໃດກໍໄດ້ ອ້ອມເຮືອນນີ້ພີ່ນ້ອງ ມີແຕ່ຂີ້ດິນ ໃຫ້ເພິ່ນເປັນເຊື້ອ ໃຫ້ເພິ່ນເກີດຕໍ່ ຍັງວ່າສະອອນຫຼາຍແຮງ ຈົນວ່າໄດ້ເປັນວິຊາການເກັບເຫັດເວີຍ ໂອ້ ເນາະ ຊິໄດ້ເຂົ້າໄປຈອຍໃນກຸ່ມເກັບເຫັດລະດັບໂລກໄດ໋ພີ່ນ້ອງເອີຍ ມີກຸ່ມເກັບເຫັດອີກໄດ໋ ບໍ່ແມ່ນທຳມະດາ Hunting Mushroom Hunting Mushroom Lover ທົ່ວໂລກ ປ້າ ບໍ່ແມ່ນທຳມະດາ ຕອນໜຶ່ງເຮົາບໍ່ເຄີຍເຂົ້າວົງການ ບັດໄດ້ເຂົ້າວົງການແລ້ວ ປ້າ ຄົນທົ່ວໂລກເນາະ ລ່າເຫັດ ແຕ່ລະຊະນິດ ແຕ່ລະຊະນິດ ວ້າຍ ຢູ່ມາກໍໄດ້ເປັນວິຊາການເກັບເຫັດຊ້ຳ ບັດນີ້ພີ່ນ້ອງເອີຍ ຢາກຮູ້ວ່າອັນໃດກິນໄດ້ກິນບໍ່ໄດ້ນີ້ ແກງ ພີ່ນ້ອງເອີຍ ແກງແລ້ວເອົາລົງວັດ ຕື່ນເຊົ້າມາເຫັນພໍ່ແມ່ຄູບາອາຈານຍັງລົງມາບິນທະບາດລະ ໂອເຄລະເນາະ ເອົາ ຈົບຂ່າວແລ້ວ ຊິບໍ່ເວົ້າຫຼາຍ ຢາຍຫ່າງພຸ້ນ ອາຫານກໍເອີ້ນລະ ໂອ້ໂຫ ກິນໂຊກ່ອນ ຊິເຮັດວິດີໂອສັ້ນໆ ບໍ່ຍາວ ຖ້າເຮັດຍາວຫຼາຍມັນເອົາລົງແອັບອື່ນບໍ່ໄດ້ ຍຳໆ ບຣອກໂກລີ ສະຕໍເບີຣີ ບໍ່ຢາກເຮັດອັນແຢມ ກິນສົດໆເອົາ. ມີແຊັດມາ ໂອເຄ ບາຍບາຍ.